ສອງກະຊວງຮ່ວມປຶກສາຫາລືແກ້ໄຂບັນຫາການເກັບຄ່າທຳນຽມ ແລະ ການຂຶ້ນທະບຽນພາຫະນະ. ວັນທີ 15 ມັງກອນ 2026 ໄດ້ມີການຈັດກອງປະຊຸມຂຶ້ນລະຫວ່າງກະຊວງການເງິນ ແລະ ກະຊວງໂຍທາທິການ ແລະ ຂົນສົ່ງ ເພື່ອປຶກສາຫາລື ແລະ ແກ້ໄຂບັນຫາການເກັບຄ່າທຳນຽມ ແລະ ການຂຶ້ນທະບຽນພາຫະນະ. ກອງປະຊຸມຄັ້ງນີ້ມີການເຂົ້າຮ່ວມໂດຍທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ແລະ ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຜູ້ແທນພາກສ່ວນກ່ຽວຂ້ອງຂອງທັງສອງຂະແໜງການ. ໃນກອງປະຊຸມ, ທັງສອງຝ່າຍໄດ້ພ້ອມກັນປຶກສາຫາລືກ່ຽວກັບບັນຫາຂໍ້ຄົງຄ້າງ ແລະ ມາດຕະການແກ້ໄຂໃນການຈັດຕັ້ງປະຕິບັດວຽກງານຮ່ວມກັນ, ໂດຍມີຫົກບັນຫາຫຼັກ. ປະການທີ 1 ການຈັດເກັບຄ່າທຳນຽມຕູ້ບັນທຸກສິນຄ້າເຂົ້າອອກຂະໜາດ 40 ຟຸດ ຫຼື ປະມານ 12 ແມັດ ແລະ ຕູ້ບັນທຸກຂະໜາດພິເສດທີ່ຂົນສົ່ງທາງລົດ ແລະ ທາງລົດໄຟ. ປະການທີ 2 ການນຳໃຊ້ຕາຕະລາງ 07 ເພື່ອຫັກລົບຄ່າຫຼຸ້ຍຫ້ຽນຂອງຍານພາຫະນະໃຫ້ເໝາະສົມກັບການນຳໃຊ້ຕົວຈິງ. ປະການທີ 3 ຂໍ້ຈຳກັດໃນການເຂົ້າເຖິງຂໍ້ມູນການຂຶ້ນທະບຽນພາຫະນະ, ຊຶ່ງຍັງສົ່ງຜົນກະທົບຕໍ່ວຽກງານສືບສວນ ແລະ ການປາບປາມການຄ້າຂາຍເຖື່ອນ. ປະການທີ 4 ການຈັດຕັ້ງປະຕິບັດມະຕິຂອງສະພາແຫ່ງຊາດເລກທີ 165 ແລະ ມະຕິເລກທີ 10 ວ່າດ້ວຍນະໂຍບາຍກໍ່ສ້າງໄລຍະໃໝ່. ປະການທີ 5 ການຈັດຕັ້ງປະຕິບັດໂຄງການ BRT ແລະ ປະການທີ 6 ການເກັບຄ່າທຳນຽມຄ່າຜ່ານຂົວມິດຕະພາບລາວໄທແຫ່ງທີ 4 ແຂວງບໍ່ແກ້ວ. ການປຶກສາຫາລືໃນຄັ້ງນີ້ມີເປົ້າໝາຍເພື່ອລວມສູນຂໍ້ມູນ ແລະ ປັບປຸງການປະຕິບັດວຽກງານໃຫ້ມີປະສິດທິພາບ ແລະ ເກີດຜົນເປັນຮູບປະທຳ. ທີ່ມາ, ກະຊວງການເງິນ.